ຈ່າຍໄປ 13,838,000 ກີບ. ໂດຍ. ເນາະ ຍອດທີ່ບໍ່ຊຽງໄດ້ແຈ້ງໄປກ່ອນໜ້ານັ້ນຄື 17 ລ້ານເນາະ. ໂດຍ. ມີ 17 ລ້ານ ພີ່ນ້ອງເອີຍ ຍັງເຫຼືອຢູ່ 3 ລ້ານເນາະ. ໂດຍ. ຍັງເຫຼືອຢູ່ 3 ລ້ານກີບ ພີ່ນ້ອງເນາະ. ໂດຍ. ເທົ່າກັບຕອນນີ້ຍອດເງິນສົມທົບອາເຈືອງນີ້ ພີ່ນ້ອງເນາະ ຢູ່ນຳບໍ່ຊຽງນີ້ມີຢູ່ 8 ລ້ານກີບ. ໂດຍ. ເນາະ. ບັດນີ້ເນາະ ຖືວ່າມາຕໍ່ກັນໃນຊ່ອງຂອງທາງບໍ່ຊຽງເນາະ ພີ່ນ້ອງເນາະ ຢູ່ກອງໄມ້ເນາະ ຫຼືວ່າໄມ້ທີ່ເຮົາມອບມື້ວານນີ້ແຫຼະເນາະ ກໍຖືວ່າຄົບເປັນທີ່ຮຽບຮ້ອຍແລ້ວ. ໂດຍ. ບັດນີ້ກໍຂັ້ນຕອນຕໍ່ໄປ ມີແຕ່ວ່າເຮົາດຸ້ນຄ່າຊ່າງເນາະ. ໂດຍ. ຖ້າໄດ້ຄ່າຊ່າງ ແລ້ວກໍວົງກົບປະຕູໜ້າຕ່າງ ກໍແມ່ນວ່າດຳເນີນການແທ້ ພີ່ນ້ອງເນາະ. ທາງຊ່າງ ຄ່າຊ່າງເຮົານີ້ກໍຊິປະມານ 45 ລ້ານນີ້ແຫຼະ ພີ່ນ້ອງເນາະ ເພາະວ່າເຮືອນລາວກໍບໍ່ໄດ້ໃຫຍ່ປານໃດ. ໂດຍ. ໜ້າຈະໄດ້ຢູ່ດອກເນາະ. ເອົາ ຖືວ່າມາພູດມາຄຸຍ ແລ້ວກະທາງບໍ່ຊຽງຈະມາແຈ້ງພໍ່ແມ່ພີ່ນ້ອງ ແລ້ວກະ FC ແລ້ວກະທາງອາເຈືອງນຳເນາະ. ໂດຍ. ໄດ້ຮັບຮູ້ນຳກັນອີກ ພີ່ນ້ອງເນາະ. ສະບາຍດີເດີ. ໂດຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ມາພົບ ໂດຍ ມາເຈີກັນອີກຄືເກົ່າ. ມື້ນີ້ກະມານັ່ງກັບອາເຈືອງເນາະ ຢູ່ນີ້ແຫຼະ. ເອົາ ດຽວທາງບໍ່ຊຽງແຈ້ງນຳກັນເລີຍເນາະ ພີ່ນ້ອງເນາະ. ມື້ວານນີ້ຍອດໄມ້ຄ່າທີ່ເຮົານັ່ງຢູ່ນີ້ແຫຼະ ເບິດໄປເທົ່າໃດເກາະ ຈຳໄດ້ບໍ່? ລືມ. ຈ່າຍໄປ 13,838,000 ກີບ. ໂດຍ. ເນາະ ແຕ່ວ່າຍອດທີ່ບໍ່ຊຽງໄດ້ແຈ້ງໄປກ່ອນໜ້ານັ້ນຄື 17 ລ້ານເນາະ. ໂດຍ. ມີ 17 ລ້ານ ພີ່ນ້ອງເອີຍ. ບາດນີ້ຍອດ 17 ລ້ານແລ້ວ ເຮົາລົບ ເຮົາຈ່າຍຕົວນີ້ໄປ 13,838,000 ກີບ. ບາດນີ້ກໍຍັງເຫຼືອຢູ່ ບໍ່ຊຽງຈະຫັກອອກໄປເລີຍ ເອົາເປັນ 14 ລ້ານເລີຍຊະ ຕົວນີ້ເນາະ. ໂດຍ. ມັນກະເທີນ ພີ່ນ້ອງເອີຍ. ເອົາງ່າຍໆຊະ ມັນຈັ່ງບໍ່ງົງກັນ ເອົາເປັນ 14 ລ້ານເລີຍເນາະ ໄມ້ຕົວນີ້ເຮົາຈ່າຍໄປ. ແລ້ວບາດນີ້ຍັງເຫຼືອຢູ່ 3 ລ້ານເນາະ. ໂດຍ. ຍັງເຫຼືອຢູ່ 3 ລ້ານກີບ ພີ່ນ້ອງເນາະ. ໂດຍ. ອັນນີ້ກໍເປັນເງິນຂອງທາງຜູ້ໃຫຍ່ໃຈບຸນທີ່ຮ່ວມສົມທົບກັນເຂົ້າມາເນາະ ທາງພີ່ໃຈດີຢູ່ທາງຝັ່ງໄທ ທີ່ເພິ່ນຝາກມາລ່າສຸດນີ້ 6,000 ບາດຫັ້ນແຫຼະເນາະ. ໂດຍ. ອັນນີ້ກໍເປັນເງິນຂອງທາງເອື້ອຍເພິ່ນ ພີ່ນ້ອງເນາະ. ແລ້ວບັດນີ້ທາງເອື້ອຍໃຈດີອີກເນາະ ຢູ່ທາງ ໂດຍ ຕ່າງປະເທດ ເພິ່ນກໍເປັນຄົນລາວເຮົາເນາະ ຄົນຢູ່ສະຫວັນນະເຂດນີ້ແຫຼະ ພີ່ນ້ອງ. ແລ້ວເພິ່ນຝາກມາຫາຊື້ຊ່ອຍຜ້າຫົ່ມຜ້າແພ ແລ້ວເພິ່ນ ໂດຍ ສົມທົບມາອີກ 5 ລ້ານກີບ ທີ່ບໍ່ຊຽງແຈ້ງໄປຫັ້ນແຫຼະເນາະ. ໂດຍ. ເທົ່າກັບຕອນນີ້ຍອດເງິນສົມທົບອາເຈືອງນີ້ ພີ່ນ້ອງເນາະ ຢູ່ນຳບໍ່ຊຽງນີ້ມີຢູ່ 8 ລ້ານກີບ. ໂດຍ. ເນາະ 8 ລ້ານກີບ ບໍ່ງົງນະ ບ້ານວ່າລາດເນາະ. ໂດຍ ຮູ້. ຄັນວ່າງົງກໍບອກອ້າຍນຳນີ້ໄດ໋. ໂດຍ. ບາງເທື່ອກໍເວົ້າຜິດເວົ້າຖືກນີ້ໄດ໋ ພີ່ນ້ອງເອີຍ. ໂດຍ. ເອົາ ລີ້ນມັນຟັນກັນ ບາງເທື່ອກໍເຮົາ ກ່ອນເຮົາເວົ້າແລ້ວເຮົາຄິດແລ້ວມັນ ບາງເທື່ອວ່າສະໝອງມັນບໍ່ທັນເດ້ ພີ່ນ້ອງເອີຍເນາະ. ໂດຍ. ເອົານີ້ເວົ້າຄວາມຈິງເດ້ ພີ່ນ້ອງ ບາງເທື່ອກໍເດີໆເດີໆເດ້ ສະໝອງມັນປູ້ແລ້ວມັນບໍ່ແດມ. ຕ້ອງຫາກິນປາທູໄດ້ຫຼາຍກ່ອນຊ່ວງນີ້. ໂດຍ. ເອົາ ພີ່ນ້ອງເນາະ ເທົ່າກັບຕອນນີ້ກໍມີຍອດສົມທົບຢູ່ 8 ລ້ານກີບເນາະ ຈະລວບລວມໄວ້ຫາຄ່າຊ່າງບັດນີ້ເນາະ ສຳລັບຢູ່ໃນຊ່ອງຂອງທາງບໍ່ຊຽງ ພີ່ນ້ອງເນາະ. ແຕ່ວ່າໃນທີມງານນີ້ມີໃຜແດ່ລະ ເພິ່ນມາແຈ້ງເຈົ້າ? ເອົາ ມີບ່າວບຸນ. ເທົ່າໃດລະ? ບ່າວບຸນບ້ານປ່າ 4 ລ້ານ ແລ້ວກະລຸງເຮີມສົມທົບນຳຄ່າຊ່າງ ລາວວ່າ 2 ລ້ານ. ໂດຍ ໂອເຄຊະເນາະ. ເອົາ ດຽວແຈ້ງພີ່ແຈ້ງນ້ອງນຳກັນ. ໂດຍ. ເພີ່ມເລີຍກໍໄດ້ເນາະ. ໂດຍ. ເທົ່າກັບຕອນນີ້ 8 ໃສ່ 6 ເປັນເທົ່າໃດລະ? ເປັນ 8 ໃສ່ 6 ເປັນ 14. 14 ເນາະ. ໂດຍ. 14 ລ້ານກີບແລ້ວພີ່ນ້ອງເນາະ 14 ລ້ານກີບ ເຫຼືອແຄ່ 1 ລ້ານເນາະ. ໂດຍ. ຄັນວ່າທາງທີມງານຊິເອົາສົມທົບຄ່າສ້າງນະພີ່ນ້ອງ ແຕ່ວ່າບໍ່ຊຽງຍັງບໍ່ທັນໄດ້ຖາມ ແຕ່ວ່າທາງອັນລຸງເຮີມນັ້ນສົມທົບຄ່າສ້າງເນາະ. ໂດຍ. ເທົ່າກັບຕອນນີ້ມີ 10 ລ້ານແລ້ວ ແຕ່ວ່ານຳບໍ່ບຸນວັນປະນີ້ ລາວບໍ່ໄດ້ແຈ້ງວ່າສົມທົບຄ່າສ້າງບໍ່? ໂດຍ ລາວກໍສົມທົບຄ່າສ້າງຄືກັນ. ບາງເທື່ອຢ້ານວ່າທີມງານເພິ່ນຈະເອົາໄປຊື້ອຸປະກອນແບບວ່າພວກສົມທົບໄມ້ ພວກວົງກົບປະຕູໜ້າຕ່າງຊີ້ນັ້ນລະ. ບໍ່ແມ່ນ. ເພິ່ນບໍ່ໄດ້ບອກນະ. ໂດຍ ລາວຢາກສົມທົບຄ່າສ້າງ. ເນາະ ຄັນວ່າສົມທົບຄ່າສ້າງກໍໄດ້ 14 ລ້ານເນາະ ຂາດອີກລ້ານໜຶ່ງ ຫຼືວ່າ 2 ລ້ານເນາະ. ໂດຍ ເຜື່ອໄວ້ພີ່ນ້ອງເນາະ. ອັນນີ້ບໍ່ຊຽງວ່າຊິເອົາທາງຊ່າງມາພູດມາຄຸຍຢູ່ນີ້ ແຕ່ຊ່າງເພິ່ນບໍ່ວ່າງມື້ນີ້ເນາະ ກໍເລີຍວ່າ ດຽວຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ. ໄດ້ຄ່າສ້າງ ແລ້ວກໍມີແຕ່ວ່າວົງກົບປະຕູໜ້າຕ່າງ ເພາະວ່າໂຕນີ້ເລີນຕົງເລີນເຂົ້ານີ້ ເລີນໂຄງຮ່າງນີ້ຕ້ອງໃຊ້ວົງກົບປະຕູໜ້າຕ່າງເນາະ. ໂດຍ. ເຮືອນວົງກົບປະຕູໜ້າຕ່າງນີ້ກໍຊິບໍ່ຫຼາຍປານໃດດອກພີ່ນ້ອງເນາະ ເພາະວ່າເຮືອນທາງອາເຈືອງນີ້ ເຮືອນ 4 ຄູນ 6 4 ຄູນ 6. ໂອ້ຍ ລືມເອົາແບບບ້ານມາໃຫ້ທາງອາເຈືອງເບິ່ງພີ່ນ້ອງເອີຍ. ໂດຍ. ດຽວຄລິບໜ້າກ່ອນກໍໄດ້ຊະເນາະ ຫາບໍ່ເຫັນນະພີ່ນ້ອງເອີຍ. ໂດຍ. ອ່ະ ແລ້ວກະມື້ອື່ນເນາະ ມື້ອື່ນອ້າຍຊິເດີນທາງນີ້ໄດ໋ ບາດນີ້ເດີ. ໂດຍ. ເພາະວ່າວຽກງານນີ້ກະອັນນັ້ນນີ້ແຫຼະ ຖືວ່າໂອເຄແລ້ວເນາະ. ໂດຍ. ມື້ອື່ນຊິເດີນທາງປະມານ 10 ໂມງ ຫຼືວ່າ 11 ໂມງນີ້ແຫຼະເນາະ. ໂດຍ. ເພາະວ່າມີງານ ຊິໄປຮັບທາງລູກສາວຢູ່ໂຮງຮຽນນະ ໄປປະກວດຟ້ອນລຳ ພີ່ນ້ອງເນາະ. ໂດຍ. ງານວັນຊາດ ນ້ຳໃຈວັນຊາດທີ 2 ທັນວາ ຢູ່ສະໜາມກິລາຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ ຖືວ່າເປັນງານໃຫຍ່ ກໍຕ້ອງເມືອກ່ອນຫັ້ນນະພີ່ນ້ອງເອີຍ. ແລ້ວກະຈັກມື້ໃດແລ້ວຊິໄດ້ຂຶ້ນມາບາດນີ້ເນາະ. ໂດຍ. ເພາະວ່າຍັນຍາງານຕໍ່ພ່ວງຈາກງານນະມັດສະການພະທາດອິງຮັງ ຈົນຮອດວັນທີ 5 ພຸ້ນນະພີ່ນ້ອງເອີຍເນາະ. ໂດຍ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເມືອບ້ານພຸ້ນແຫຼະພີ່ນ້ອງເອີຍ ຈັ່ງວ່າຈັ່ງອັນນີ້ນຳກັນອີກເທື່ອໜຶ່ງເນາະ ໄດ້ຂຶ້ນມາມື້ໃດກະ ແຕ່ວ່າມື້ອື່ນເດີນທາງມື້ກ່ອນແຫຼະ ເພາະວ່າຂຶ້ນມາຮອບນີ້ກະ ໂອ້ ນານ ຖືວ່ານານຢູ່ ຕັ້ງແຕ່ວັນທີ 19 ມື້ນີ້ກະວັນທີ 29. 29 ເນາະ. ໂດຍ. ເພາະວ່າ 30 ກໍເດີນທາງເດ້ ມັນຊິຮອດ 10 ມື້ພຸ້ນເດ້ເນາະ. ໂດຍ. ປ້າ ພີ່ນ້ອງເອີຍ ຖືວ່າລູກເມຍກໍຖືວ່າສຸດໆຢູ່ເດ້ເນາະ. ໂດຍ. ເພິ່ນກໍເຂົ້າໃຈຢູ່ເດ້ພີ່ນ້ອງເນາະ ເຂົ້າໃຈມາເຮັດວຽກເຮັດງານ ບາງຄົນນີ້ ໂອ້ຍ ຈົ່ມເດ້ພີ່ນ້ອງເອີຍເນາະ. ໂດຍ. ເອົາ ກໍຢາກໃຫ້ເຂົ້າອົກເຂົ້າໃຈນຳກັນແຫຼະພີ່ນ້ອງເອີຍ ເຮົາເຮັດວຽກເຮັດງານ ເຮົາທຳໜ້າທີ່ ທຸກຄົນທຳໜ້າທີ່ໃຫ້ເສັດສິ້ນແລ້ວກໍຈັ່ງຊິກັບບ້ານກັບຊ່ອງ ຫຼັງຈາກມີຕໍ່ແລ້ວກໍຈັ່ງມາຂຶ້ນມາບຸກນຳກັນອີກເທື່ອໜຶ່ງເນາະ. ໂດຍ. ເຮົາຈະເຮັດໄປຕາມສະເຕັບພີ່ນ້ອງເນາະ ຄ້າຍໆຄືເຮົາເຮັດ ເຮົາສ້າງ ຄືປຸກບ້ານເຮືອນຊານຫັ້ນແຫຼະເນາະ. ໂດຍ. ເລີ່ມແລກກໍເຮົາປັບໜ້າດິນໜ້າທາງ ຕໍ່ມາກໍແມ່ນຕັ້ງເສົາຕັ້ງຄານ. ໂດຍ. ເຮັດໄປເລື້ອຍໆຫັ້ນແຫຼະເນາະ ຈົນແລ້ວເນາະ. ໂດຍ. ເອົາ ຊະເນາະ ພີ່ນ້ອງເອີຍ ມາພູດມາຄຸຍ ມາແຈ້ງພີ່ແຈ້ງນ້ອງນຳກັນ ແລ້ວກໍທັງບອກທັງອາເຈືອງນຳເນາະ ແລ້ວກໍມີຫຍັງເພີ່ມເຕີມຈັ່ງໃດມາແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ. ດຽວໄປ ຄືວ່າເຈົ້າຊິມ້ຽນພື້ນບໍ່? ໂດຍ. ໂອເຄຊະປະເນາະ ດຽວໄປເບິ່ງທາງນ້ອງເພິ່ນເກັບມ້ຽນພື້ນຢູ່ໃຕ້ຕາລ່າງຫັ້ນແຫຼະພີ່ນ້ອງເອີຍ ເປັນລະບຽບຮຽບຮ້ອຍເນາະ. ໂດຍ. ໄປ ໂອເຄເນາະ ໂອ້ ໄປພີ່ນ້ອງເອີຍ ຈັກໂມງແລ້ວ? 11 ໂມງເດ້ເນາະ ແປັບດຽວ ໄວເນາະເວລານີ້. ເນາະ ເອົາ ນີ້ແຫຼະເນາະ ເກັບໄວ້ໃນໃຕ້ຕາລ່າງ. ໂດຍ. ໃຫ້ເປັນລະບຽບຮຽບຮ້ອຍ. ຕ່າງກັບອັນນີ້ກໍ ຖານນີ້ກໍສູງຢູ່ເນາະ. ໂດຍ. ຄັນຄືວ່າເຮັດຕ່ຳນີ້ກໍ ໂອ້ຍ ເດ້ພີ່ນ້ອງ ຫາໝ່ອງໄວ້ພື້ນນີ້ກໍຍາກແຫຼະ ຄັນຟ້າຝົນຕົກມານີ້ ມັນປຽກນີ້ບໍ່ໄດ້ເດ້ນີ້. ເບົາເນາະ ໄມ້ອັນນີ້ເນາະ. ໂດຍ. ອັນເຂົາເຈົ້າໄປເຮັດທູບນີ້ວ່າຈະເວົ້ານະ. ແມ່ນ. ຫວຽດຊັ້ນບໍ່? ໂດຍ. ເອີ ເນາະ ແຕ່ວ່າເຂົາເຈົ້າຕ້ອງເອົາໄປບົດກ່ອນຢູ່ແລ້ວເນາະ. ໂດຍ. ມັນຊື່ໄມ້ຫຍັງເກາະ? ລາງເທື່ອບໍ່ຊຽງເມືອບ້ານ ລາງເທື່ອພໍໄດ້ຮັບຮູ້ນະ. ໄມ້ ຈັກໄມ້ຫຍັງເຮົາກໍບໍ່ຮູ້. ມັນເປັນຫຼອກໄມ້ບໍ່? ແມ່ນ ໄມ້ນີ້ມັນບໍ່ມີແກ່ນ ແກ່ນມັນຢູ່ ແກ່ນມັນຢູ່ແຈນີ້ ແກ່ນ. ອັນນີ້ບໍ່ກາບມັນນະ? ແມ່ນ ກາບມັນ. ມັນມີໝາກຢູ່ບໍ່ລະ? ບໍ່ມີ ມັນມີແກ່ນຢູ່ໃນແບບນີ້ ແກ່ນມັນ ແຕ່ນີ້ບໍ່ເຫັນແກ່ນມັນ. ແກ່ນມັນຢູ່ແບບນີ້ ແກ່ນມັນ ແກ່ນມັນແພງ ເຂົາວ່າ ເຂົາຂາຍ. ເອີ ໄມ້ມັນຫາຍາກແດ່ເນາະ. ໂດຍ. ດູໆ ເຂົ້າໄປພຸ້ນແລ້ວກໍບໍ່ລະ ຈັ່ງລຽງອີກເທື່ອໜຶ່ງກໍໄດ້ເນາະ. ໂດຍ. ພໍໄດ້ຈຸ. ໄມ້ຫຍັງຊະໂຕນີ້? ເຮັດທູບໄດ້ບໍ່ໄມ້ໂຕນີ້? ບໍ່ແມ່ນ ໂຕນີ້ຟືນ. ເອີ ຟືນບໍ່? ໂດຍ. ວ່າໄມ້ນີ້ເຮັດທູບໄດ້ນະ ຫ້ວຍ. ໂຕນີ້ໄມ້ວິກ. ແຕ່ໝ້ອງໄຟຈຸຟືນຈຸໄຟກໍຢູ່ນີ້ແຫຼະເນາະ ເຮັດໄດ້. ໂດຍ. ຄິດວ່າຊິໃຫ້ມາຍ້າຍມາຢູ່ນີ້ ບັດຄືວ່າອັນນັ້ນໂພດພີ່ນ້ອງ ເຮົາບໍ່ຢາກໃຫ້ຕໍ່ເຕີມຫຼາຍແດ່ ເພາະວ່າເພື່ອບ້ານເຮືອນຊານຫຼັງນີ້ແລ້ວ ແລ້ວກະຫຼັງໃຫຍ່ແລ້ວເນາະ ຖ້າ ໂດຍ ສົມມຸດຫັ້ນນະພີ່ນ້ອງ ກໍຊິໄດ້ເຫັນໝ້ອງຂີ້ຕະພົງຕະໄພຢູ່ເຮືອນຢູ່ນີ້ເດີ ຢູ່ໃຫ້ກິນ ຄົວເຮັດແນວຢູ່ກິນຢູ່ນີ້ ຄັນຊິເວົ້າກະ. ອັນນີ້ຈ້າງທາງນ້ອງໆເພິ່ນມາເດ້ມື້ວານນີ້ເນາະ. ໂດຍ. ແປັບດຽວເຂົາເຈົ້າເຍອະມາກ. ເລີ່ມໜາວເລີ່ມເຢັນແລ້ວອາກາດນີ້ ຈົນຮອດ ໂດຍ ເດືອນ 1 ເດືອນ 2 ພຸ້ນແຫຼະ. ໄມ້ເຮັດທູບເນາະ ແລ້ວກະຈຸນີ້ກະໄໝ້ໄວ. ໂດຍ. ມັນຄ້າຍໆຄືແບບໄມ້ເປັນກະດາດ ເຈ້ຍກະດາດເນາະ. ແມ່ນ. ຊິເວົ້າກັນ ໄມ້ເປັນເຈ້ຍກະດາດ. ນີ້ໄດ້ເດ້ ທາງເທິງນະເນາະ. ມັນບໍ່ໄຄບໍ່? ບໍ່ໄດ້ກິນຢາບໍ່? ໂດຍ ຫາກະໄຄ. ກິນລະບໍ່? ເອີ ໄດ້ຍິນແຕ່ສຽງພີ່ນ້ອງ. ເອີ ເນາະ ລຽງໄວ້ຄືເດ້ບາດນີ້ເນາະ. ໂດຍ. ເວລາເຮົາຢາກໃຊ້ ເຮົາກໍຈັບອອກມາ. ເອົາ ເຫຼືອອີກບໍ່ຫຼາຍເນາະ. ໂດຍ. ຄີຍເຮັດວຽກເຮັດງານນີ້ແຕ່ນ້ອຍນີ້ ແຕ່ອາຍຸຈັກປີລະ ແບບວ່າເທົ່າທີ່ຈຳໄດ້ນີ້ ໄປຮັບຈ້າງນີ້? ປະມານ ເຮົາເຄີຍເຮັດກັບພໍ່ກັບແມ່ ແມ່ພາໄປຮູດເຂົ້າ ອ້າຍຂ້ອຍມັນຂີ້ຄ້ານໝົດ ເຮົາມີແຕ່ເຮົານີ້ເຮັດ. ເຮົາເຮັດມາປະມານ 6 ປີ 5 ປີ. ເລີ່ມຕົ້ນເຮັດວຽກຫັ້ນໃດ? ໂດຍ. 5-6 ປີ ຊ່ອຍພໍ່ແມ່ແຫຼະເນາະ. ໂດຍ. ໄປຮູດເຂົ້າແລ້ວກະຖາງໄຮ່. ບັດນີ້ໄປຮັບຈ້າງແບບຕາມໂຮງງອກໂຮງງານນີ້ ເຂົາເຈົ້າຈ້າງແບບຊີ້ໄດ້ໃຊ້ປະມານເລີ່ມຈັກປີລະ? ປະມານ 12. 12 ປີ. ໂດຍ 12 13 ເຮົາກໍໄດ້ໄປນຳຫວຽດແລ້ວ. 12 13 ປີນີ້ຮັບຈ້າງໄປນຳຫວຽດແລ້ວເນາະ. ໂດຍ ໄປຂັບລົດຍັງບໍ່ຮູ້ ແຕ່ວ່າໄປເຮັດໃບຕອງກ້ວຍນີ້. ໄປນຳຫວຽດ ມື້ລະ 30 ພັນລະ. ອັນເຂົາເຈົ້າຈ້າງຫັ້ນບໍ່? ໂດຍ. ອໍ ມື້ລະ 30 ພັນກີບ. ໄປເຮັດໃບຕອງ. ເອົາຫຼ່ຽມໄປເຮັດໃບຫັ້ນ. ລູກມັນເຮົາບໍ່ຮູ້ ລູກກ້ວຍຫັ້ນ ມັນເປັນໜໍ່ກ້ວຍຫັ້ນ ເຮົາບໍ່ຮູ້ ຫວຽດຮ້າຍຕອນນັ້ນ ຕັດໝົດເລີຍເຮົາ. ອໍ ຍັງບໍ່ຮູ້ເດ້. ແປວ່າເຂົາເຈົ້າຊິຕ້ອງການຕົວນັ້ນນະເນາະ. ໂດຍ ແລ້ວເຈົ້າໄປຕັດ. ໂດຍ. 12 13 ປີ ຈ້າງນຳຫວຽດເນາະ. ໂດຍ ໄປນຳຫວຽດ. ເວົ້າພາສາຫວຽດໄດ້ຢູ່ບໍ່ລະ? ຈັກໜ່ອຍ. ໄດ້ຢູ່. ພໍໄດ້ຢູ່ດອກເນາະ ເບິ່ງ. ໂດຍ. ວ່າເຮັດງານນຳຫວຽດນີ້. ຫວຽດຢູ່ໃສກໍຂ້ອຍຮູ້ໝົດ. ຫວຽດບໍ່ ຄືລາວນີ້ແຫຼະ ລາວກໍເປັນລາວລຸ່ມ ລາວເທິງ ລາວຜູ້ໄທ ແບບນັ້ນ. ຫວຽດກໍຄືກັນ ຫວຽດແນວໃດກໍຂ້ອຍຮູ້ໝົດ. ຫວຽດນີ້ມັນກໍມີຕາມຊົນເຜົ່າຄືກັນເດ້ເນາະ. ແມ່ນ ຫວຽດເຊກອງນີ້ກໍຮູ້. ຫວຽດເຊກອງ ພາສາມັນກໍໜ້ອຍ ມັນຕ່າງໜ້ອຍໜຶ່ງພາສາ. ຄັນຊິເວົ້າກໍ ມັນຄືລາວເຮົານີ້ແຫຼະເນາະ. ໂດຍ. ແຕກຕ່າງໜ້ອຍໜຶ່ງເນາະ. ໂດຍ. ໂອ້ ເກັ່ງເນາະເຈົ້າເນາະ. ຫວຽດຈົນຍອມນຳເຮົາ. ຕອນນັ້ນອ້າຍຂ້ອຍແບບໄປແກ່ກ້ວຍ ແລ້ວກະລົດຕາຍອຸທຽນ ລາວຊື້ອຸທຽນຮ້ານລາວຫັ້ນ ລາວບັດບໍ່ທອນໃຫ້ເງິນ ອ້າຍຂ້ອຍບອກຂ້ອຍ ຂ້ອຍໄປເວົ້າ ຂ້ອຍເວົ້າໃຫ້ມັນເປີດວົງຈອນ ມັນກໍເປີດ ເປີດແລ້ວກໍເຫັນຄືເກົ່າ. ສະແດງວ່າຫວຽດນັ້ນໂກງເງິນຊະບໍ່? ແມ່ນ. ວ່າຄິດວ່າເຮົານະເວົ້າພາສາຫວຽດບໍ່ໄດ້. ແມ່ນ. ລາວກໍເລີຍໂກງ. ໂດຍ. ບັດນີ້ອ້າຍເຈົ້າກໍເລີຍມາບອກໃຫ້ເຈົ້າມາເວົ້າ ແລ້ວໃຫ້ເປີດກ້ອງວົງຈອນເບິ່ງ. ໂດຍ. ພໍເຫັນເບິ່ງແລ້ວເຕັມເລີຍບາດນີ້ບໍ່? ໂດຍ. ເນາະ. ຂ້ອຍວ່າເທື່ອໜ້າເຈົ້າຢ່າເຮັດແບບນີ້ ຂ້ອຍວ່າ. ເຈົ້າເຮັດຕະຫຼອດຄູ່ປີແບບນີ້ ບໍ່ເຫັນເຈົ້າລວຍປານໃດ ຂ້ອຍວ່າ ພາສາຫວຽດ. ລາວກໍເລີຍຍອມເລີຍລາວວ່າ. ບາງຄົນນີ້ຄືເຮົາເວົ້າໃນການຄ້າການຂາຍກະ ແມ່ຄ້ານີ້ ໂດຍ. ຄົນຂາຍນີ້ສ່ວນຫຼາຍກໍຢາກເອົາປຽບຄົນຜູ້ບໍລິໂພກຢູ່ແລ້ວເນາະ. ແມ່ນ. ບາງຄົນເຂົາຄິດວ່າເຮົາບໍ່ຮູ້ເດ້. ໂດຍ. ຫວຽດນັ້ນຜົວລາວຈົນຢາກຕີ. ຢາກຕີໃຜ? ຢາກຕີເມຍລາວ ແບບ ແບບເມຍລາວ ຄັນຊິເວົ້າກໍເປັນນຳເມຍນັ້ນເນາະ. ໂດຍ. ເມຍລາວໂກງເນາະ. ໂດຍ. ໂອ້ ໂອ້ຍ ຢ່າໄປເຮັດໄດ້ແບບ ເຮົາເຄີຍໄປນຳຫວຽດ ຂ້ອຍໄປນຳຫວຽດ ແຕ່ຍັງໄປເຮັດງານຫວຽດຫັ້ນ ພຸ້ນ ຢູ່ຫຍັງ ຢູ່ເຮບໍ່ ຢູ່ເຮ ຂ້ອຍກໍໄປແລ້ວ ຢູ່ເຮ. ຢູ່ເຮຫັ້ນ ຢູ່ອາທິດໜຶ່ງຂ້ອຍຢູ່ ໄປນຳຫວຽດ. ຖືວ່າຫາປະສົບການນີ້ກໍ ຫາວຽກເຮັດງານນີ້ກໍຫຼາຍຢ່າງຢູ່ເດ້ເຈົ້ານີ້ກໍເນາະ. ໂດຍ. ໂອ້ ຮຽນຮູ້ ຮັບຮູ້ເນາະ ຫຼາຍຢ່າງຫຼາຍແນວ. ໜັງສືຫວຽດກໍຮູ້ຂ້ອຍ. ໂອ້. ແບບບໍ່ໄດ້ຮຽນ ແຕ່ວ່າເຫັນໃນແບບຫວຽດບອກ ແລ້ວກະຫວຽດຖາມຄືພາສາເຮົານີ້ ມັນບອກນະ ຕາມພາສາເຮົາກໍຮູ້ ຮູ້ໜ້ອຍໜຶ່ງ ບໍ່ຫຼາຍພາສາຫວຽດ. ເຖິງຊິເຂົາຊິດ່າຕາມໜັງສືຫັ້ນ ຊິດ່າຂ້ອຍ ຂ້ອຍກໍຮູ້ ດ່າແບບພາສາຫວຽດຫັ້ນເດ້ ຂຽນເອົາ ດ່າແບບນີ້ແບບນັ້ນ. ວ່າມີຄົນເວົ້າເຮົາຊັ້ນຊີ້ ເຮົາຮູ້ເບິດເດີເນາະ. ໂດຍ. ໂອ້ຍ ຈະໄປເຮັດໄດ້ຊະພີ່ນ້ອງເນາະ ລາວເປັນຄົນສະຫຼາດເວົ້າສະຫຼາດຄິດເດ້ ເອົາແທ້ໆ ໂດຍ ນີ້ເຈືອງນີ້ ອັນໜຶ່ງມາຮຽນຮອດຈົບ ມ.ຫຍັງເກາະ? ມ.1. ໂອ້ ການທຳການຮຽນກໍບໍ່ແມ່ນວ່າທຳມະດາພີ່ນ້ອງເອີຍເນາະ. ໂອ້ ໂດຍ ດີແລ້ວເນາະ. ໂດຍ. ອັນນີ້ເຮົາກໍຫາປະສົບການ ເປັນໄວລຸ້ນ ແລ້ວກໍເປັນຄອບຄົວ. ໂດຍ. ເປັນໄວລຸ້ນກໍອີກແນວໜຶ່ງເນາະ. ໂດຍ. ເປັນຄອບຄົວກໍອີກແນວໜຶ່ງໃດ໋. ໂດຍ. ມັນແຕກຕ່າງກັນ ເປັນຄອບຄົວນີ້ກໍ ມັນແລ້ວແຕ່ແນວທາງ ບາງຄອບຄົວກໍບໍ່ຄືກັນເນາະ ຢູ່ທີ່ເຮົາວ່າຊິສະແຫວງຫາຫຼືບໍ່. ໂດຍ. ແຕ່ສ່ວນຫຼາຍນີ້ ຄົນນີ້ຊິເປີດໂອກາດໃຫ້ຕົວເອງນີ້ໜ້ອຍເດ້. ໂດຍ. ຕາມທີ່ບໍ່ຊຽງເຫັນ ຄືຄຳວ່າຢູ່ກັບຄອບຄົວກໍຢູ່ແບບຊັ້ນແຫຼະ. ໂດຍ. ຄ່ຳມາກໍກິນແຕ່ພິກແຕ່ເກືອ ຄ່ຳມາກໍຈ້ຳປາແດກແປ້ງນົວ. ໂດຍ. ບໍ່ຄ່ອຍສະແຫວງຫາ ຕາມທີ່ອ້າຍໄປສຳພາດທົ່ວໄປນີ້ ເປັນຫຍັງຈັ່ງວ່າຈັ່ງຊັ້ນ? ຖ້າຄົນເຮົາເປີດໂອກາດໃຫ້ຕົວເອງສະແຫວງຫານັ້ນ ມັນຊິພົບແນວສິ່ງເຈີໃໝ່ໆເຂົ້າມາໃນເລື້ອຍໆດອກໃນຊີວິດແຫຼະ. ແມ່ນ. ຄືອະນາຄົດນີ້ ລູກເມຍນີ້ຄືອ້າຍນີ້ ຍົກຕົວຢ່າງຄືອ້າຍນີ້ ລູກເມຍຢູ່ບ້ານເດ້ ເຫັນບໍ່ນີ້? ໂດຍ. ອ້າຍກໍຈຳເປັນຕ້ອງອອກມາສະແຫວງຫາ ກໍເພື່ອໃຫ້ຕົວເອງ ໃຫ້ຮັບຮຽນຮູ້ ໂດຍ. ໄປເລື້ອຍໆເດ້. ມັນເປີດໂອກາດໃຫ້ເຮົາ ຖ້າເຮົາມີໂອກາດທີ່ວ່າຈະເຮັດໄປແລ້ວນີ້ ເຮົາຢ່າໄປລໍຊ້າ ແລະເຮັດໄປໂລດ. ໂດຍ. ເປີດໂອກາດໃຫ້ຕົວເອງດີທີ່ສຸດ ແລະຮັບຮຽນຮູ້ໄປເລື້ອຍໆ. ໂດຍ. ແລ້ວມັນກາຍເປັນແບບວ່າເຮົາກໍຊິໄດ້ເຫັນໂລກກວ້າງ ບໍ່ໄດ້ຢູ່ຈຸດເດີມ. ໂດຍ. ການກິນການຢູ່ ການຮ່ຳການຮຽນ ການຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ເຮົາບໍ່ໄດ້ຢູ່ຈຸດເດີມເດ້ ເຮົາໄປເລື້ອຍໆ ແລ້ວເຮົາມີການທີ່ຂັບເຄື່ອນ. ໂດຍ. ເວົ້າກະ ຖ້າເຮົາບໍ່ຄິດແຕ່ແນວເກົ່າຫັ້ນນະລະ ເຮົາຄິດແຕ່ແນວເກົ່າ ແນວເດີມ ແນວຊ້ຳໆເຕີມໆເກົ່າ ມັນກໍຢູ່ແຕ່ໝ່ອງເກົ່າ. ໂດຍ. ຈະວ່າບໍ່? ມັນຢູ່ຄວາມຄິດເຮົາໃດ໋. ໂດຍ. ການກິນການຢູ່ການຫຍັງຕ່າງໆ ເຮົາຄືກັນ ມື້ນີ້ເຮົາຈ້ຳໝາກພິກ ໂອ້ ມື້ໜ້າບໍ່ໄດ້ ຂ້ອຍຕ້ອງໄປຫາໜູມາກິນລະ. ໂດຍ. ແຕ່ໄດ້ແຕ່ຄິດແຕ່ບໍ່ໄປ ສຸດທ້າຍມັນກໍຈ້ຳໝາກພິກຄືເກົ່າ. ແມ່ນ. ເຮົາຕ້ອງໄປເດ້. ໂດຍ. ເຮົາຕ້ອງສະແຫວງຫາເນາະ. ໂດຍ. ດີແລ້ວເນາະ ກໍຕ້ອງສະແຫວງຫາໄປເລື້ອຍໆ ໄປສຶກສາຮຽນຮູ້ ຢູ່ນຳຄອບຄົວກໍອີກແນວໜຶ່ງ ຢູ່ເປັນໄວລຸ້ນກໍອີກແນວໜຶ່ງ. ໂດຍ. ໃນຄອບຄົວນີ້ກໍຢາກໜັກແໜ້ນແດ່ຈັກໜ້ອຍເນາະ. ໂດຍ. ເພາະວ່າເຮົາຢູ່ນຳກັນຫຼາຍຄົນ. ໂດຍ. ຢາກເມື່ອຍ ຢາກອັນອົດທົນແດ່ຈັກໜ້ອຍແຫຼະເນາະ ເພື່ອຊິຜ່ານຫຍັງແຕ່ລະຢ່າງກະ ເອົາເນາະ ກໍຖືວ່າຮຽບຮ້ອຍບັດນີ້ເນາະ. ໂດຍ. ໂອ້ຍ ຄືວ່າເຈົ້າຊິໄປຕັກນ້ຳຊັ້ນບໍ່? ໂດຍ. ໂອເຄ ແລ້ວໃຊ້ອັນນ້ຳກາລອນເຈົ້າຢູ່ໃສຊະ? ຢູ່ເທິງ. ເອົາ ໂອເຄ ເອົາ ຄັນວ່າອ້າຍຊິໄປນຳນີ້ໄດ້ຢູ່ບໍ່? ໄດ້. ຊ້ອນລົດຈັກເຈົ້າໄປນີ້ເນາະ. ໂດຍ. ເປັນ ໂອ້ ຄັ້ງແລກເລີຍນີ້ ຊິໄດ້ຊ້ອນລົດຈັກທາງອາເຈືອງຊະພີ່ນ້ອງເອີຍເນາະ. ດຽວໄປເບິ່ງນ້ຳເນາະ ທາງນ້ອງໆເພິ່ນໝ່ອງໄປເອົານ້ຳກິນ. ໂດຍ. ແຕ່ວ່າມັນເປັນໝ່ອງໃໝ່ຊັ້ນບໍ່ລະນີ້ນະ? ໂດຍ ໄປທາງນັ້ນອີກ. ອໍ ໂອເຄ ເອົາ ໃກ້ໄກຫຼືວ່າຈັ່ງໃດກໍຈັ່ງໃດ ຈັ່ງວ່າກັນ ເພາະວ່າອ້າຍຢາກໄປເບິ່ງເນາະ ແລ້ວກໍ ໂດຍ ຕ່າງປ່ຽນບັນຍາກາດໃຫ້ພີ່ນ້ອງເບິ່ງນຳກັນເນາະ. ອັນນີ້ຈະເປັນຕຸກນ້ຳແກລລອນເນາະ. ໂດຍ. ນີ້ພີ່ນ້ອງ ຕຸກນ້ຳແກລລອນ ເອົາໄປ ໂອ້ ຕັດ ໃສ່ອັນ ບັດນີ້ອັນ ຊິເອົາໃສ່ນີ້ໄດ້ສະ ບັດເອົາມາໄດ້ສະລະ ໃສ່ທາງໜ້າ. ເອົາຫຍັງໄປຕິ້ວລີດມັດເອົາຫັ້ນບໍ່? ໂດຍ. ບໍ່ ຕອນນັ້ນເຮົາຍັງຢູ່ໃນຫັ້ນ ຢືມກະຕຸກເອື້ອຍຫັ້ນ ໄປຕັກໃສ່ຕຸກໃຫຍ່ ແລ້ວກະໃສ່ເປັນ 3-4 ມື້. ໂອ້ ເອົາ ດຽວລຸ້ນເບິ່ງນຳກັນຊະພີ່ນ້ອງເນາະ ດຽວເຮົາໄປຕໍ່ກັນຢູ່ພຸ້ນ ຢູ່ ຫ້ວຍໜອງຄອງບຶງເນາະ. ໂດຍ. ຄັນຊິເວົ້າກະ ດຽວຊິຊ້ອນລົດຈັກໄປກັບໝໍເຈືອງຄັ້ງແລກ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ເອົາ ຄລິບນີ້ກະມາແຈ້ງພີ່ແຈ້ງນ້ອງ ແຈ້ງ FC ໃຫ້ຮັບຮູ້ນຳກັນເລີຍພີ່ນ້ອງເດີ ສຳລັບທາງຍອດສົມທົບສ້າງບ້ານໃຫ້ທາງອາເຈືອງເນາະ ພີ່ນ້ອງເນາະ. ຕອນນີ້ນຳບໍ່ຊຽງນີ້ມີຢູ່ 8 ລ້ານກີບ ແລ້ວກະໃນທີມງານເນາະ ທາງລຸງເທີມນີ້ 2 ລ້ານກີບ ທາງວ່າບຸນບ້ານປ່າ 4 ລ້ານກີບເນາະ ລວມເບິດກະເປັນ 14 ລ້ານກີບເນາະ ຊິເອົາໄວ້ຄ່າສ້າງນະ ບັດນີ້ພີ່ນ້ອງເນາະ. ແລ້ວກະຍັງຂາດເປັນວົງກົບປະຕູໜ້າຕ່າງ ໄມ້ຝາເຊລາ ຫຼັງຄາສັງກະສີ ພວກນີ້ແຫຼະພີ່ນ້ອງເອີຍເນາະ. ແລ້ວກະແຮ່ຊາຍປູນເລັກໆນ້ອຍໆ ເພາະວ່າໂຕນີ້ເຮົາຝັງແລ້ວ ເຮົາຕ້ອງໃຊ້ປູນແຮ່ຊາຍແຫຼະພີ່ນ້ອງເນາະ ແບບເປັນພື້ນຖານມັນແໜ້ນໜານິດໜ້ອຍ. ຈະເປັນຮູບບ້ານຊົງແບບໃໝ່ ເປັນໂມເດີນ ແຕ່ວ່າຕໍ່ເສົາປູນເນາະ. ຈັ່ງໃດກະລໍຮັບລໍຊົມ ຕິດຕາມເບິ່ງນຳກັນເນາະ ເນາະ ຮູບຊົງບ້ານເຮືອນຊານຂອງທາງອາເຈືອງນີ້ຊິອອກມາແນວທາງແບບໃດເນາະ. ເປັນຄັ້ງແລກທີ່ບໍ່ຊຽງໄດ້ສ້າງເສົາແບບນີ້ພີ່ນ້ອງເອີຍ ແບບນີ້ພີ່ນ້ອງເນາະ ຕ້ອງຕໍ່ປູນ. ເອົາ ຫັ້ນແຫຼະເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເດີເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວເດີເນາະ ທີ່ມີສ່ວນຮ່ວມສົມທົບສ້າງ ຫຼືວ່າຊ່ອຍເຫຼືອເຂດຂອງທາງອາເຈືອງ ແລ້ວກະທາງນ້ອງຮັງໃນຄັ້ງນີ້ເນາະ. ແລ້ວກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມ ແລະກະຮັບຊົມເປັນກຳລັງໃຈ ກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຄລິບນີ້ບາຍບາຍເນາະ ສະບາຍດີເດີພີ່ນ້ອງເດີ.